ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ ຕ້ອນຮັບເຂົ້າສູ່ Duck Trader ເນາະ. ສຳລັບໃນມື້ນີ້ເຮົາຍັງຢູ່ກັນກັບທາງ XM ເຊັ່ນເກົ່າເຊັ່ນເຄີຍ. ສຳລັບໃນຕອນນີ້ເຮົາຈະມາແນະນຳວິທີກ່ຽວກັບການຢືນຢັນຕົວຕົນ ແລະກະອັບໂຫຼດເອກະສານຂອງເຮົານັ້ນເອງເນາະ ເພື່ອທີ່ທ່ານຈະໄດ້ເຂົ້າສູ່ລະບົບໃນການເທຣດໄດ້ຢ່າງເຕັມໂຕນັ້ນເອງ ຫຼືວ່າເປັນເທຣດເດີຢ່າງເຕັມໂຕເນາະ. ຫຼັງຈາກທີ່ທຸກຄົນທຸກທ່ານລັອກອິນເຂົ້າສູ່ XM ແລ້ວເນາະ ຈະມາສູ່ໃນໜ້າຕ່າງນີ້ ຈະເປັນໜ້າຕ່າງໜ້າລວມຂອງທາງ XM ເລີຍ ແລະຈະມີການແຈ້ງເຕືອນວ່າເຮົາຍັງບໍ່ໄດ້ມີການຢືນຢັນ ຫຼືວ່າເຮົາຍັງບໍ່ໄດ້ທຳການຢືນຢັນຕົວຕົນ ບໍ່ໄດ້ອັບໂຫຼດເອກະສານອີ່ຫຍັງເທື່ອ. ໃຫ້ເຮົາຄລິກໄປທີ່ນີ້ ຢືນຢັນບັນຊີຂອງເຮົາທີ່ນີ້ເນາະ. ຫຼັງຈາກທີ່ວ່າຄລິກເຂົ້າມາແລ້ວ ຈະມີໃຫ້ອັບໂຫຼດເອກະສານຢູ່ສອງຊ່ອງນີ້. ທຳອິດກໍຄືເປັນການຢືນຢັນຕົວຕົນ ໃຫ້ເຮົານີ້ອັບໂຫຼດພາສປອດຂອງເຮົາ ຫຼືວ່າຈະເປັນບັດປະຈຳໂຕກໍໄດ້ເຊັ່ນດຽວກັນ ແລະຂັ້ນຕອນທີສອງກໍຄືຢືນຢັນທີ່ຢູ່. ສຳລັບຢືນຢັນທີ່ຢູ່ນີ້ ເຮົາຈະໃຊ້ເປັນສຳມະໂນຄົວ ຫຼືວ່າຈະເປັນໃບຂັບຂີ່ກໍໄດ້ເຊັ່ນດຽວກັນເນາະ ສຳລັບຕົວທີສອງນີ້ ຫຼືວ່າຈະເປັນສະເຕດເມັນທະນາຄານ ສະດວກແບບໃດສາມາດອັບໂຫຼດກັນໄດ້ເລີຍ. ຄລິກເຂົ້າໄປທີ່ເລືອກໄຟລ໌ ແລະກະຊອກເນາະ ຊ່ອງທາງທີ່ວ່າເຮົາເອົາເອກະສານປະໄວ້ນັ້ນເອງ. ແລະສຳລັບຢືນຢັນທີ່ຢູ່ ເຮົາຈະໃຊ້ເປັນເອກະສານກໍຄືເປັນໃບຂັບຂີ່ນະ ສຳມະໂນຄົວ ຫຼືວ່າຈະເປັນສະເຕດເມັນທະນາຄານ ຕົວຢ່າງເນາະ ຕົວຢ່າງໃຫ້ເບິ່ງ ໃຊ້ເປັນອັນນີ້ກໍແລ້ວກັນເນາະ ຈະເປັນຕົວຢ່າງເດີ. ແຕ່ຖ້າວ່າໃຊ້ແບບນີ້ຈະບໍ່ຜ່ານເນາະ. ຄລິກອັບໂຫຼດເອກະສານໄປໄດ້ເລີຍເນາະ ຄລິກອັບໂຫຼດເອກະສານ. ຕົວນີ້ສະແດງວ່າເຮົາອັບໂຫຼດເອກະສານເປັນທີ່ຮຽບຮ້ອຍກັນແລ້ວ ລໍຖ້າເຈົ້າໜ້າທີ່ຈາກທາງ XM ເພິ່ນກົດຢືນຢັນ ຫຼືວ່າອະນຸມັດການຢືນຢັນຕົວຕົນຂອງເຮົານັ້ນເອງເນາະ. ແລະກະຫຼັງຈາກນັ້ນເຮົາສາມາດເທຣດໄດ້ປົກກະຕິ. ການຢືນຢັນເອກະສານໄວສຸດນະ ບໍ່ເກີນ 12 ຊົ່ວໂມງ ຊ້າສຸດບໍ່ເກີນ 24 ຊົ່ວໂມງນັ້ນເອງ. ລໍຖ້າຮັບສາຍໂທລະສັບຈາກທາງເຈົ້າໜ້າທີ່ຈາກທາງ XM ກໍແລ້ວກັນເນາະ. ແລະການຢືນຢັນເອກະສານ ຫຼືຢືນຢັນຕົວຕົນຜ່ານແລ້ວ ຈະມີອີເມວແຈ້ງເຕືອນວ່າໃນປັດຈຸບັນນີ້ເຮົາໄດ້ມີການອັບໂຫຼດເອກະສານເປັນທີ່ຮຽບຮ້ອຍກັນແລ້ວເນາະ. ກໍລໍຖ້າປະມານ 24 ຊົ່ວໂມງກໍແລ້ວກັນເນາະ. ສຳລັບທ່ານໃດທີ່ວ່າຕິດບັນຫາຕ່າງໆ ສາມາດສອບຖາມຈາກທາງຊັບພອດຂອງ XM ໄດ້ເລີຍເນາະ ຕະຫຼອດ 24 ຊົ່ວໂມງນັ້ນເອງ. ແນ່ນອນນະ ຢ່າລືມກົດໄລກົດແຊຈາກທາງ Duck Trader ກໍແລ້ວກັນເນາະ ເພື່ອທີ່ຈະບໍ່ພາດຂໍ້ມູນຂ່າວສານຕ່າງໆ ຈາກທາງ Duck Trader. ເຮົາຈະໄດ້ມີການອັບໂຫຼດຄລິບ ແລະຂໍ້ມູນດີໆ ໃຫ້ກັບທຸກຄົນທຸກທ່ານໄດ້ຮັບຊົມກັນເປັນປະຈຳເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.